ສຸດຍອດລາວເຮົາພ້ອມລະເບີດຄວາມມັນກັບງານເຄົ້າດາວສົ່ງທ້າຍປີເກົ່າຕ້ອນຮັບປີໃໝ່ ເປັນງານໃຫຍ່ສຸດໃນປະເທດລາວ ມາພ້ອມກັບໄຟແສງສີ ເວທີອັນໃຫຍ່ ແລະ ພ້ອມກັບເນາະ ອາດຈະເຫັນການບິນໂດຣນແປອັກສອນຮູບພາບຕ່າງໆ ຢູ່ທີ່ປະຕູໄຊ ເລີ່ມຈາກຄ່ຳຄືນນີ້ຫາວັນທີ 31. ທັກທາຍສະບາຍດີ FC ແຟນຄລັບທຸກໆທ່ານ ໂດຍສະເພາະພີ່ນ້ອງຊາວລາວ ບໍ່ວ່າຈະຢູ່ທາງພາຍໃນ ແລະ ກໍຕ່າງປະເທດ. ຄລິບນີ້ຂ້ອຍໄດ້ເລື່ອນຜ່ານຢູ່ໃນແອັບຟ້າ ໄປເຈີເພຈເພຈໜຶ່ງ ເຊິ່ງເຂົາເຈົ້າໄດ້ກະກຽມເນາະ ເຊິ່ງເປັນການສະເຫຼີມສະຫຼອງສົ່ງທ້າຍປີເກົ່າຕ້ອນຮັບປີໃໝ່. ໃນເມື່ອກ່ອນຍ້ອນຫຼັງໄປປະມານ 20 ປີຫຼັງ ເລື່ອງລາວເຫຼົ່ານີ້ຍັງເປັນເລື່ອງທີ່ແປກໃໝ່ ແລະ ຄ່ານິຍົມຂອງຄົນລາວຂອງພວກເຮົາກໍຍັງບໍ່ນິຍົມຊົມຊອບຄຳວ່າສົ່ງທ້າຍປີເກົ່າຕ້ອນຮັບປີໃໝ່. ແຕ່ຈະໄດ້ເຫັນປະຈັກຕາດັ່ງປະມານ 5 ປີທີ່ຜ່ານມານີ້ ຈະເຫັນໄດ້ວ່າບໍ່ວ່າຈະທັງພາກລັດ ເອກະຊົນກໍໄດ້ໃຫ້ຄວາມສົນໃຈກ່ຽວກັບຄຳວ່າເຄົ້າດາວສົ່ງທ້າຍປີເກົ່າຕ້ອນຮັບປີໃໝ່, ຮ່ວມແຮງຮ່ວມໃຈກັນຈັດກິດຈະກຳຢູ່ຕາມໂຊນຕ່າງໆ ແລະ ໜຶ່ງໃນສະຖານທີ່ຍອດຮິດທີ່ສຸດຢູ່ໃນລາວຂອງພວກເຮົາ ນັ້ນກໍຄືຢູ່ທີ່ປະຕູໄຊເນາະ. ຈະເປັນກຸ່ມຄົນໜຶ່ງເຂົາເຈົ້າໄປຈັດກິດຈະກຳ ເຊິ່ງຈະແຕກຕ່າງຈາກທຸກໆປີ. ມາປີນີ້ຈະພິເສດແດ່ຈັກໜ້ອຍໜຶ່ງ, ບໍລິເວນອ້ອມຮອບເຂດປະຕູໄຊ ຈະມີການຈັດບູດຂາຍເຄື່ອງ, ໝ່ອງຖ່າຍຮູບຖ່າຍຮອຍ, ນັບຕັ້ງແຕ່ຜູ້ເຖົ້າຢັນເດັກນ້ອຍ ກຳລັງຍ່າງເປັນ ກໍມີບ່ອນໃຫ້ສຳລັບເຂົາເຈົ້າຖ່າຍຮູບຖ່າຍຮອຍ, ເປັນໝ່ອງທີ່ຄອບຄົວມາພົບປະ ສົ່ງທ້າຍປີເກົ່າຕ້ອນຮັບປີໃໝ່, ມີເວທີດົນຕີໃຫ້ຫຼິ້ນ, ຊົມນ້ຳພຸ, ຊົມການແປອັກສອນ, ຊົມໄຟແສງສີ, ມີຄຳວ່າສະບາຍດີ ພ້ອມກັບດອກຈຳປາ ຮຸ່ງເຮືອງເຫຼືອງອາລ່າມ. ທ່ານຜູ້ຊົມ FC ແຟນຄລັບ, ເລື່ອງລາວເຫຼົ່ານີ້ນີ້ ບ້ານເຮົານັບມື້ນັບພັດທະນາຂຶ້ນ, ນັບມື້ນັບ ເຂົາເອີ້ນວ່າເກັ່ງກ້າສາມາດໃນການເຮັດ, ນຳເອົາເທັກໂນໂລຢີມາປະກອບໃສ່ເນາະ, ຈະກາຍເປັນບຸນໃຫຍ່ໃນການສົ່ງທ້າຍປີເກົ່າຕ້ອນຮັບປີໃໝ່ນີ້. ເພາະສະນັ້ນແລ້ວ ໃຜເຄີຍໄປປີກາຍນີ້, ປີກາຍນີ້ກໍສ້າງຄວາມຮືຮາມາບໍ່ແມ່ນນ້ອຍໆ. ໃຜເຄີຍໄປປີກາຍຄົງຈະຮູ້ຈັກກັນດີວ່າມັນສະໜຸກສະໜານຂະໜາດໃດ. ໂອ້ຍ ຢູ່ເຂດບໍລິເວນອ້ອມຮອບປະຕູໄຊ ເຂົາເຈົ້າປິດຫົວປິດທ້າຍຖະໜົນ, ຄົນໄປຢູ່ຫັ້ນເປັນໝື່ນໆຄົນສ່ຳນະ. ຂະໜາດປີກາຍນີ້ນະ ກະແສການໂຄສະນາຍັງບໍ່ທັນໂດ່ງດັງຄືທຸກມື້ນີ້, ມາຕົກໃສ່ປີນີ້ ປີ 2025 ຂ້ອຍເຊື່ອວ່າຄົນຄູນສອງຂອງປີກາຍນີ້ແນ່ນອນ. ຖ້າຜູ້ໃດຢາກໄປແບບທີ່ຄົນບໍ່ຫຼາຍບໍ່ແອອັດ ກໍເລີ່ມຈາກຄ່ຳຄືນນີ້ວັນທີ 29 ນີ້ໂລດ. 29 30 ຈະມີໝ່ອງຖ່າຍຮູບຖ່າຍຮອຍ, ຄົນກໍບໍ່ຫຼາຍ, ພາລູກພາເຕົ້າໄປຍ່າງຫຼິ້ນຊົມພາບບັນຍາກາດ ແລະ ເຂົາກໍຈະເປີດໄຟແສງສີ ສະແດງອັກສົງອັກສອນ. ເລີ່ມຈາກຄືນນີ້ ໃຜທັນກໍໃຫ້ໄປ, ໃຜບໍ່ທັນກໍລໍຖ້າມື້ອື່ນ ຫຼື ວັນທີ 31 ມື້ທີ່ສຳຄັນ ຄ່ອຍໄປກໍໄດ້. ຈະໄດ້ພົບພໍ້ກັບ ໂອ້ຍ ນັກທ່ອງທ່ຽວທົ່ວໂລກນະ, ໃຜມາເຫັນກໍຄົງຈະຕື່ນຕາຕື່ນໃຈ, ບໍ່ຄິດບໍ່ຝັນວ່າປະຕູໄຊບ້ານເຮົາເຮັດໄດ້ອະລັງການຂະໜາດນີ້. ໂອ້ໂຫຍ ເອົ້າ ລາຍລະອຽດໃຫ້ທຸກຄົນໄປຊົມພາບບັນຍາກາດຄລິບເຫຼົ່ານີ້ສາກ່ອນ ແລ້ວຈັ່ງມາພໍ້ກັນໃນຊ່ວງຕໍ່ໄປ, ໄປຊົມພ້ອມໆກັນເລີຍ. ອັນນີ້ຄືເລື່ອງລາວຂໍ້ມູນຂ່າວສານຄ່າວໆ ກ່ຽວກັບການເຄົາດາວ ຫຼືວ່າສົ່ງທ້າຍປີເກົ່າຕ້ອນຮັບປີໃໝ່ ເຊິ່ງຢູ່ປະເທດລາວຂອງພວກເຮົານະ ທຸກແຂວງພາກັນຈັດກິດຈະກຳແນວນີ້. ຫຼວງພະບາງນີ້ກໍຈັດມາຫຼາຍປີເນາະ ເອົາຢູ່ທີ່ສີ່ແຍກຕະຫຼາດມືດ ມີຮອດເຈົ້າເມືອງເຈົ້າແຂວງມາເປີດງານພ້ອມໃດ ເປັນເມືອງທ່ອງທ່ຽວ ຈັດມານີ້ ແລ້ວກໍຈະມີຄົນລາວ ມີການນຳ ປະຊາຊົນຄົນທຳມະດາ ແມ້ແຕ່ຝຣັ່ງມັ່ງຄ່າ ກຸບທອກກຸບທົວທີ່ໄປທ່ຽວຕະຫຼາດມືດແລ້ວ ຢາກເຂົ້າໄປນັ່ງໄປຊົມກໍເຂົ້າໄດ້ເນາະ. ໂຕະໜຶ່ງກໍເຂົາເຈົ້າກໍຈະມີຄົບທັງອາຫານການກິນ ເຄື່ອງດອກເຄື່ອງດື່ມ. ປີກາຍນີ້ກໍລ້ານປາຍ ມາປີນີ້ບໍ່ຮູ້ວ່າເທົ່າໃດ. ແລ້ວຢູ່ທາງປະຕູໄຊປີນີ້ນີ້ນະ ໂຊນທີ່ໃຫ້ພວກເຈົ້າໄປເລາະຈັບຊື້ສິ່ງຂອງ ຂອງຢູ່ຂອງກິນ ມີຫຼາຍຫຼາຍ ທ່ານຜູ້ຊົມ. ມີທັງລັກສະນະຄືເປັນລານ ໂຕະຕັ່ງໃຫ້ເຮົານັ່ງ ມີທັງເປັນລົດ ຂາຍນັ້ນຂາຍນີ້ ຫຼາຍຄັນໄປລຽນກັນ ເປັນບູດເປັນບູດ ບໍ່ແຕກຕ່າງຈາກງານທາດຫຼວງ ແຕ່ວ່າອາດຈະນ້ອຍກວ່າ. ອັນນີ້ຄືສີສັນເນາະ ອາດຈະເປັນງານສຸດທ້າຍກ່ອນທີ່ຈະກ້າວເຂົ້າສູ່ປີໃໝ່. ບໍ່ຄິດບໍ່ຝັນວ່າເຂົາເຈົ້າຈະເຮັດໄດ້ດີ ແລະ ປັບປຸງຂຶ້ນດີກວ່າ 2-3 ປີທີ່ຜ່ານມາ. ຖ້າຂ້ອຍຈຳບໍ່ຜິດນີ້ ປີນີ້ໜ້າຈະເປັນປີທີ 3 ບໍເນາະ ໜ້າຈະເປັນປີທີ 3 ຫຼື ປີທີ 4 ນີ້ແຫຼະ. ຄັນວ່າຄົນໃດຮູ້ຂໍ້ມູນທີ່ແທ້ຈິງກໍສາມາດຄອມເມັນມາໄດ້ ທ່ານຜູ້ຊົມເນາະ. ເລື່ອງລາວແບບນີ້ນີ້ ໃຜບໍ່ເຄີຍໄປກໍລອງໄປເບິ່ງ. ຄັນຖ້າຜູ້ໃດບໍ່ໄປ ໄດ້ຈັບແຕ່ມືຖື ມື້ 31 ໄປເບິ່ງ ໂອ້ຍ ອອນຊອນເຂົາເດ້ ເຂົາລະໂຫ່ແຕກສັ່ງສັ່ງ ໂຫ່ແຕກຊາວຊາວ ພາກັນມີຄວາມສຸກສະໜຸກສະໜານເນາະ. ແຕ່ວ່າບາດໄປກໍຫາກຄັກຢູ່ ແຕ່ວ່າບາດກັບລົດຄືຄົງຈະຕິດ ບໍ່ແຕກຕ່າງຈາກບຸນທາດຫຼວງ. ກໍຄິດວ່າເຂົາເຈົ້າປິດຖະໜົນຫັ້ນຕິລະ ປິດຖະໜົນຍາວຢຽດ ຄົນ ໂອ້ໂທ້ ໄປລໍຖ້າເບິ່ງເຂົາເຈົ້າແປອັກສອນ ເບິ່ງໄຟແສງສີສຽງຫັ້ນນະເນາະ ທ່ານຜູ້ຊົມ. ມາເບິ່ງດູວ່າມັນຈະເຮັດອະລັງການກວ່າບຸນທາດຫຼວງ ອະລັງການກວ່າວັນຊາດທີ 2 ທັນວາທີ່ຜ່ານມານີ້ບໍ່ ຫຼືວ່າຈະເຮັດບໍ່ໄດ້ດີເທົ່ານັ້ນ ກໍຕ້ອງໃຫ້ທຸກຄົນລໍຖ້າຕິດຕາມເບິ່ງກໍແລ້ວກັນເນາະ. ໃນຄ່ຳຄືນນີ້ ສາມມື້ຕິດ ມື້ນີ້ ມື້ອື່ນ ມື້ຮື ລະເປັນຈັ່ງໃດ ຄ່ອຍມາພໍ້ກັນໃນຊ່ວງຕໍ່ໄປເນາະ ແລ້ວຈະນຳຂ່າວມາລາຍງານໃຫ້ FC ແຟນຄລັບໄດ້ຮັບໄດ້ຮູ້ອີກຄັ້ງໜຶ່ງ ຫຼັງຈາກທີ່ມັນຈົບປີໃໝ່ໄປ. ສຳລັບຄລິບນີ້ກໍລາທ່ານຜູ້ຊົມໄປພຽງສ່ຳນີ້. ສະບາຍດີ.